ອ້າຍລະຮູດເຂົ້າຢູ່ໄຮ່ນະ ໄຮ່ອ້າຍລະຢູ່ສູງອີ່ຫຼີນະ ອ້າຍເນາະ. ແລ້ວເພິ່ນກໍລົງໄປຖອກເນາະ. ເມື່ອຍແຮງເນາະ. ທຳມະດາບໍ່? ເປັນພູໄປຫາທິດາ ໃສ່ໝວກອີເຕີງ ປ່ຽນກັນກັບພໍ່ເລັງ. ເຈັບແອວ. ເຈັບແອວບໍ່? ຫຼາຍແລ້ວ ຫຼາຍຊົ່ວໂມງ. ຫຼາຍຊົ່ວໂມງແລ້ວເນາະ. ແທ້ຊິເຕັມມາກໍຍັງມີ. ໂຕ ແດດອອກແລ້ວພີ່ນ້ອງເອີຍ ຜູ້ ນ້ອງສາວເພິ່ນເລີ່ມລົງມາແລ້ວເນາະ. ຮູດແຕ່ເຊົ້າໄດ້ປະມານສອງກະສອບປາຍເນາະ. ນີ້ເຂົ້າທີ່ເພິ່ນຮູດມາ ເປັນເຂົ້າແດງນີ້ເນາະ. ເປັນ 11 ໂມງເຄິ່ງແລ້ວນີ້ເດ້ ໃກ້ແລ້ວນີ້ເດ້ເນາະ. ພັກທ່ຽງປະມານຈັກໂມງ ພັກທ່ຽງນີ້? ຮະ? ບໍ່ຮູ້ຄືກັນເນາະ. ອີງຕາມແມ່ນບໍ່? ອີງຕາມ. ເຫັນແລ້ວ ບໍ່ກິນນ້ຳບໍ່? ໄດ້ນ້ຳນະ. ບໍ່ ໄປເລີຍເນາະ. ໂອ້ ພຸ້ນ ໄປ ປ່ຽນໝວກເລີຍພີ່ນ້ອງ. ໄດ້ໝວກໃໝ່ແລ້ວ ໄດ້ໝວກພໍ່ເລັງແລ້ວ. ເດີນທາງຂຶ້ນໄປສຳຫຼວດກ່ອນ. ເອົາ ບໍ່ໃຫ້ຮູດນຳເນາະ ແຕ່ບຸໄດ້ ເພາະວ່າໂຕນີ້ມັນອັນນັ້ນລຽບຮ້ອຍແລ້ວ ກໍຄືເຮົາຮູດລຽບຮ້ອຍ ເພິ່ນຮູດລຽບຮ້ອຍແລ້ວ ເຮົາໄປສຳຫຼວດໄດ້. ບັດນີ້ ໂອ້ ເພິ່ນມາພີ້ເລີຍເດ້. ບໍ່ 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 ໄດ້ແລ້ວ ໃສ່ໂລດ. ອ້າຍລະຮູດເຂົ້າຢູ່ໄຮ່ນະ ໄຮ່ອ້າຍລະຢູ່ສູງອີ່ຫຼີນະ ອ້າຍເນາະ. ຫວຽດນາມ ຫວຽດນາມມາສຳພາດບໍ່? ເກັ່ງອີ່ຫຼີເນາະ ພໍ່ເລັງເນາະພີ່ນ້ອງ. ພຸ້ນ ເປັນຜູ້ຊາຍແຂງແກ່ງພີ່ນ້ອງ. ອັນນີ້ເຂົາເອີ້ນວ່າຜູ້ຊາຍຂອງແທ້ M150 ໂລດລະນີ້ເນາະ. ໃສ່ເນາະ ອາກາດດີໆ. ໂອ້ ແນມໄປຜູ້ເຫັນໂຮງງານເລີຍພີ່ນ້ອງ ຜູ້ໂຮງງານມັນຕົ້ນຢູ່ທາງພຸ້ນ. ທາງໄຮ່ທາງນີ້ເຂົາເຈົ້າກໍຍັງບໍ່ໄດ້ຮູດຄືກັນເດ້ພີ່ນ້ອງ ແຕ່ບໍ່ຮູ້ວ່າຖຽງຢູ່ທາງໃດ. ພຸ້ນ ຖຽງສາມສາວຢູ່ທາງດ້ານລຸ່ມ. ຕອນນີ້ບືນຂຶ້ນມາທາງດ້ານເທິງ. ໂອ້ ໄວເຕີບເນາະ ໄວຢູ່ເດ້ ຫຼາຍໆຄົນຢູ່ເນາະ. ສ່ຳນີ້ລະຖືວ່າດົກແລ້ວແມ່ນບໍ່ ເຂົ້ານີ້? ດົກໜາແລ້ວສ່ຳນີ້ເນາະ. ແມ່ນ. ຖືວ່າເປັນໝາກເຂົ້າແລ້ວພີ່ນ້ອງ. ແບ່ງກັນຮູດເດ້ ຜູ້ຊາຍລະຮູດທາງພີ້ເນາະ ຜູ້ຍິງລະຮູດທາງພຸ້ນ. ເຂົາເຈົ້າແບ່ງກັນພີ່ນ້ອງ. ໂອ້ ຜູ້ຍິງທາງເທິງພຸ້ນ ຜູ້ຊາຍທາງພີ້ ແບ່ງກັນຮູດເນາະ. ໄດ້ປະມານແລ້ວ ປະມານສາມສອບເນາະ ຕອນນີ້ເນາະ. ແມ່ນ. ໄດ້ແລ້ວເນາະ. ໂດຍ ປະມານສາມສອບພີ່ນ້ອງ. ແລ້ວກໍຊິເປ້ໃສ່ ຮູດແລ້ວຕອນແລງຄ່ຳໆ ແລ້ວກໍເປ້ເມືອເລີຍໄດ໋ນີ້ໄດ໋. ຂອງໃຜຂອງມັນເລີຍເດ້ນີ້. ນີ້ ອັນສຸລິນໄດ້ແລ້ວນີ້ ພໍ່ສຸລິນໄດ້ແລ້ວກໍກຽມແລ້ວນີ້ ເອົາລົງໄປເຕັມກະຍັງນີ້. ນີ້ ເພິ່ນນີ້ກໍໃກ້ເຕັມກະຍັງແລ້ວ ກໍຊິລົງໄປແລ້ວນີ້. ຜູ້ຍິງຜູ້ຊາຍກໍຕ້ອງມີອັນນີ້ເນາະ ກະຈອກກະຕ່ານີ້. ອັນນີ້ເຂົາເອີ້ນຫຍັງ? ອະດື. ເກຣຍ ເກຣຍ ເກຣຍ. ໂອ້ ພາສາຕາໂອ້ຍ ເກຣຍເດີພີ່ນ້ອງເດີ ນີ້ເດີ. ອັນນີ້ເຂົາເອີ້ນວ່າເກຣຍ. ກຽມແລ້ວບັດນີ້ ໄປ ລົງໄປ. ບໍ່ມ່ວນຄືຕອນນັ້ນນັ່ງກິນເບຍກັບຜູ້ສາວເນາະ. ຕອນນັ້ນນີ້ມ່ວນ ຕອນນັ້ນ. ໂອ້ ເຈົ້າສອງຄົນ ເຈົ້າມາແຕ່ບ້ານນາຣັງ ບໍ່? ແມ່ນ. ໂອ້ຍ ພີ່ນ້ອງ ໄດ້ແລ້ວເພິ່ນກໍລົງໄປຖອກເນາະ. ໂອ້ ຕອນກິນນະແຊບເນາະ ຕອນລົ້ນລົ້ມຫາຜູ້ສາວກໍບໍ່ເຫັນເພິ່ນວ່າ. ໄປພີ່ນ້ອງຜູ້ ໄປຫານ້ອງໆເພິ່ນທາງດ້ານພຸ້ນ. ໂອ້ ສຸດຍອດເລີຍຄວາມເກັ່ງນ້ອງໆເພິ່ນນີ້ ນ້ອງເລັງ ນ້ອງແກ້ວຕາ ແລ້ວກະທິດາເນາະ ຢູ່ທາງພຸ້ນ ຕາມຮ່ອງຕາມຫ້ວຍເລີຍນີ້. ຄັກອີ່ຫຼີ ໃກ້ຊິເຕັມແລ້ວບໍ່? ຮະ? ໂດຍ. ໃກ້ແລ້ວເນາະ. ໂດຍ. ສຽງປາກຈົນບອກເນາະ ແກ້ວຕາເນາະ. ຮະ? ເມື່ອຍແຮງເນາະ. ທຳມະດາ. ທຳມະດາບໍ່? ພີ່ນ້ອງ ເພື່ອຈະໄດ້ກິນເຂົ້າກິນນ້ຳເບິ່ງນີ້ແຫຼະ ພີ່ນ້ອງເອີຍ. ເພື່ອຊິຮູດເຂົ້າ ຊິຮູດນ້ຳແລ້ວ. ສອງສາວນີ້ກຳລັງຮູດເຂົ້າເນາະ. ພຸ້ນ ທິດາຢູ່ທາງເທິງພຸ້ນພີ່ນ້ອງ. ທາງນີ້ແມ່ນແກ້ວຕາເນາະ ແກ້ວຕາກຳລັງຮູດເຂົ້າ. ຄັນຕີນຈັ້ງບໍ່ຢູ່ນີ້ຕົກໂລດລະນີ້ເນາະ. ບ່າວຕຸກຢາກຮູດຊ່ວຍກໍຮູດບໍ່ໄດ້ ເພາະວ່າຮີດເພິ່ນນີ້ຄົນນອກຫ້າມຮູດ. ຄັນຮູດແລ້ວຕ້ອງມາຮູດຫຼາຍໆ ສາມມື້ສີ່ມື້ຈົນແລ້ວ. ທາງນີ້ ເອົາ ຮູດ ນ້ອງເລັ່ງເນາະ ເພິ່ນກໍມາຮູດເຂົ້າຊ່ວຍພີ່ນ້ອງເພິ່ນຄືກັນ. ອາຊີບຂອງເຜົ່າຕາໂອ້ຍເຮົາກໍຊິປະມານນີ້ເດ້ ໂຕນີ້. ຮູດ ຮູດເຂົ້າຮູດນ້ຳ ພັດ ຫຼາຍຄັກ ຫຼາຍບໍ່? ແຕ່ວ່າຂີ້ຫຼາຍ ຂີ້ຫຼາຍບໍ່? ບໍ່ງາມ. ໂອ້ ເຂົ້າທາງນີ້ບໍ່ງາມເນາະ. ມັນເປັນພູຫຼາຍບໍ່? ມັນເປັນຂີ້ຫີນຫຼາຍໂພດເນາະ. ທາງນີ້ມັນເລີຍບໍ່ງາມ ເຂົ້າບໍ່ງາມພີ່ນ້ອງ ທາງນີ້ບໍ່ຄ່ອຍງາມປານໃດ. ໄປຕໍ່ພີ່ນ້ອງ ໄປສຳພາດທິດາອີກກ່ອນ. ເຮີ້ຍ ໄປຫາທິດາກ່ອນ ໄປຫານາງເອກທິດາເຮົາ. ຈຶບ ຈຶບ ເດີນພູໄປຫາທິດາ ໃສ່ໝວກອີເຕີງ ປ່ຽນກັນກັບພໍ່ເລັ່ງ. ເປັນແນວໃດນ້ອງເອີຍ ນ້ອງໆ ເມື່ອຍບໍ່ນ້ອງ ເຮັດຮູດເຂົ້ານີ້? ບໍ່ເລີຍ. ຮູດເຂົ້ານີ້ເມື່ອຍບໍ່ນ້ອງເອີຍ? ມ່ວນ ມ່ວນ ມ່ວນເນາະ. ໂດຍ ທັງມ່ວນທັງເມື່ອຍພີ່ນ້ອງ. ພຸ້ນ ຈັກໄກບໍ່ໄກພຸ້ນລະ ໄປທາງລຸ່ມພຸ້ນ ຂຶ້ນມາທາງເທິງ ຮູດແລ້ວ ແລ້ວກໍເອົາໄປຖອກຢູ່ພຸ້ນແມ່ນບໍ່? ໂດຍ. ທາງນີ້ຂີ້ຫຼາຍ ຂີ້ຫຼາຍເນາະ ທາງນີ້ເນາະ. ໄວເນາະ ໄປເນາະ ມັນບໍ່ຫຼາຍເນາະ. ໂດຍ. ໝາກມັນບໍ່ດົກພີ່ນ້ອງ ໝາກບໍ່ດົກ ຮວງບໍ່ໜາ. ເມື່ອຍແລ້ວພີ່ນ້ອງເອີຍ ເມື່ອຍແລ້ວກໍພັກເດີ. ໂອ້ ໜໍ່ໄມ້ພຸ້ນ ໜໍ່ໄມ້ໄລ່ບໍ່ ໜໍ່ໄມ້ຫຍັງຫັ້ນນະ? ໜໍ່ໃຫຍ່ເຕີບພີ່ນ້ອງ. ໝາກອັນນີ້ກິນໄດ້ບໍ່ ແດງໆນີ້? ບໍ່ຮູ້ບໍ່? ມັນເຄີຍກິນໄດ້ ແຕ່ວ່າມັນຂົມ. ເຮົາບໍ່ໄດ້ປູກບໍ່? ມັນເກີດເອງບໍ່? ໂດຍ. ເກີດເອງຕາມທຳມະຊາດ. ໂດຍ. ມີສັນຍານໄດ໋ທິດາ ຢູ່ພີ້ໄດ໋ ມີມັນເລີຍ. ສັນຍານມັນສູງເນາະ. ໄດ້ໂທລະສັບມາ. ໂທລະສັບອ້າຍມີສັນຍານຄົບ ຄົບຊຸດ. ພັກທ່ຽງ ແລ້ວກໍກິນເຂົ້າກິນນ້ຳ ຕອນແລງຮູດຕໍ່ອີກເນາະ. ໂດຍ. ປະມານຈັກໂມງເມືອບັດນີ້? ຍັງບໍ່ຮູ້ ຍັງບໍ່ຮູ້ເລີຍ. ໂດຍ. ອີງຕາມໄດ້ເຂົ້າເນາະ. ໂດຍ. ໄດ້ເຂົ້າໄວ ໄດ້ເຂົ້າຫຼາຍກໍເມືອໄວ ໄດ້ເຂົ້າຊ້າກໍເມືອຊ້າ. ອີງຕາມເດີພີ່ນ້ອງເດີ. ເບິ່ງທິດາເພິ່ນກຳລັງຮູດເຂົ້າຮູດນ້ຳ. ນີ້ແຫຼະສາວແກ່ງ. ເຈັບແອວ. ເຈັບແອວບໍ່? ຫຼາຍແລ້ວ ຫຼາຍຊົ່ວໂມງ. ຫຼາຍຊົ່ວໂມງແລ້ວເນາະ. ຍັດແລ້ວແທ້ຊິເຕັມມາກໍຍັງ ເຂົ້າຂີ້ຫຼາຍ. ເຂົ້າຂີ້ຫຼາຍແລ້ວມັນດົນເນາະ. ໂດຍ. ຄັນເຂົ້າງາມແລ້ວແມ່ນເຕັມໄວ. ໂດຍ. ເລີຍເຂົ້າແອວ. ຄັນໄດ້ເຂົ້າຫຼາຍກໍເມືອໄວເນາະ. ຄັນໄດ້ເຂົ້າໜ້ອຍກໍໄດ້ເມືອຊ້າ. ເຂົ້ານີ້ນ້ອຍໆ ກະຊອຍກະແຊນີ້ ເບິ່ງນ້ອງເພິ່ນຮູດ ແຕ່ອີ່ຕົນນ້ອງເພິ່ນຢູ່ເດ້. ໝົດປີສີ່ຊາດເລີຍ ເຮັດເຂົ້າ ຕະຫຼອດຊີວິດ ຕະຫຼອດເລີຍເນາະ. ໂດຍ ຕັ້ງແຕ່ເດັກຈົນເຖົ້ານັ້ນແຫຼະ. ຕັ້ງແຕ່ນ້ອຍຈົນເຖົ້າ ຕັ້ງແຕ່ນ້ອຍຈົນໃຫຍ່ເນາະ ເຮັດເຂົ້າແບບນີ້ຕະຫຼອດ. ຄັນໃຜຢາກເປັນເຂີຍຕາໂອ້ຍ ຕ້ອງດຸຕ້ອງໝັ່ນເດີພີ່ນ້ອງເດີ. ເພາະວ່າສາວຕາໂອ້ຍນີ້ເຮັດວຽກທົນໄດ້ເດ້ ຢູ່ແຕ່ໄຮ່ຢູ່ແຕ່ສວນພີ້. ຖ້າບໍ່ດຸກໍພາ ພາຫາແນວອື່ນເນາະ. ໂດຍ. ອັນຄັນບໍ່ດຸບໍ່ໝັ່ນກໍໃຫ້ປະກອບອາຊີບແນວອື່ນ ໃຫ້ຄ້າຂາຍ ບໍ່ຕ້ອງພາສາວຕາໂອ້ຍມາທຸກມາລຳບາກແບບນີ້ເນາະ. ໂດຍ. ຂາຍເຄື່ອງ ຂາຍເຄື່ອງຢູ່ເຮືອນບໍ່ ຂາຍຕຳຂາຍຫຍັງເນາະ ເຮັດວຽກຢ່າງອື່ນກໍໄດ້. ເພາະວ່າເລື່ອງແບບນີ້ສາວໂຕ້ຍທຸກມາຫຼາຍແລ້ວ. ໄປຫາກຣີດຢາງກໍໄດ້ເນາະ. ໂດຍ ແນວໃດກໍໄດ້. ແນວໃດກໍໄດ້ເນາະ. ໂດຍ. ຄະແນນແຕ່ຢ່າແບກເຂົ້າເນາະ ລົງພູ. ໂດຍ. ບໍ່ໄຫວເນາະ ເມື່ອຍເນາະ ທິດາ. ຄັນເລືອກໄດ້ນີ້ ຢາກມາຮູດເຂົ້າແບບນີ້ບໍ່? ບໍ່ແຫຼະ. ບໍ່ແລ້ວເນາະ. ຢາກເປັນລູກຄຸນໜູ ເປັນລູກຄຸນໜູດູແພງແຫຼະ. ເປັນລູກຄຸນໜູດູແພງ. ຫາຍາກ ເປັນວ່າເປັນໄປບໍ່ໄດ້ດອກ ເຮົາເປັນລູກຜູ້ພາ. ເປັນລູກຜູ້ພາຫຼາຍໂພຍ. ສ່ຳນີ້ກະດີແລ້ວ ໂຊກດີແລ້ວ ສ່ຳນີ້ກະ ໂຊກດີແລ້ວທີ່ມີ FC ຜູ້ໃຫຍ່ໃຈບຸນທີ່ເອັນດູນ້ອງໆ ແລະທັງສາມຄົນແລະຄອບຄົວ ນ້ອງກໍມີຄວາມສຸກແລະມີແຮງຫາສູ້ຕໍ່. ຕອນນີ້ກໍມີແຮງສູ້ຕໍ່ແລ້ວເນາະ. ໂດຍ ບໍ່ເມື່ອຍແລ້ວ. ຕອນນີ້ກໍບໍ່ເມື່ອຍແລ້ວພີ່ນ້ອງ. ນີ້ແຫຼະຄືຄວາມກະຕັນຍູຂອງສາວໆ ຂອງນ້ອງໆເພິ່ນ. ເຂົ້າຢູ່ ເຂົ້າມັນເປັນອັນນັ້ນເນາະ ເປັນຂີ້ອີ່ຫຍັງ. ພີ່ນ້ອງເອີຍ ເບິ່ງແຕ່ໄຮ່ແຕ່ສວນພີ່ນ້ອງ ບໍ່ແມ່ນຂອງງ່າຍ ກວ່າຈະໄດ້ເຂົ້າມາກິນນະ. ແຕ່ກໍສູ້ຕໍ່ໄປ. ມັນບໍ່ແມ່ນຂອງງ່າຍເດ້. ທຳເລທຳມະຊາດບໍ່ທຳມະດາພີ່ນ້ອງ ຕ້ອງໄດ້ຟ້າວເຮັດ ເພາະວ່າຝົນມານີ້ ເຂົ້າມັນຊິຈົມຈຳດິນ ມັນຊິອັນນັ້ນໝົດ ຮວງມັນຊິຫຼົ່ນໝົດເນາະ. ໂອ້ຍ ແມ່ສຸລິນກໍ ເອົາ ສູ້ໆ ແມ່ສຸລິນ ບຸກບືນຂະໜາດເນາະ ເປັນໄພຕາໂອ້ຍເນາະ. ເປັນໄພຕ້ອງສູ້ຊົນ ຕ້ອງບຸກບືນເນາະ. ເປັນໄພເປັນເຂີຍຕ້ອງສູ້. ເປັນໄພເປັນເຂີຍຕ້ອງໄດ້ສູ້ແມ່ນບໍ່? ເປັນໄພເປັນເຂີຍເປັນສາວ. ໄພເປັນເຂີຍຕາໂອ້ຍຕ້ອງສູ້ເນາະ. ໂດຍ. ຄືອ້າຍນີ້ເນາະ. ໂດຍ. ອ້າຍກໍສູ້ຂະໜາດນີ້ນີ້ໄດ໋. ໃສ່ໝວກກັນນັອກ. ສູ້ກັບແດດ ສູ້ກັບຝົນ ໃສ່ໝວກກັນນັອກພີ່ນ້ອງເອີຍ ກັນຕົກພູ. ເວົ້າບໍ່ໄດ້ນີ້ ຢາກຮູດຊ່ວຍກໍຮູດບໍ່ໄດ້ ຮີດເພິ່ນບໍ່ໃຫ້ຮູດດຽວນີ້ນະເນາະ ຮີດຕາໂອ້ຍນະ. ເບິ່ງຊື່ໆ ໃຫ້ກຳລັງໃຈນ້ອງນຸ່ງລະໄດ້ ເພິ່ນວ່າ. ໂອ້ ນີ້ກໍສະບາຍເລີຍເນາະ ຮ້ອງເພງໃຫ້ຟັງກໍໄດ້ແບບນີ້ ສະດວກສະບາຍ. ແຕ່ເຜົ່າຕຣີນີ້ບໍ່ ເຜົ່າຕຣີນີ້ຮູດນຳໄດ້ເດ້. ຊົນເຜົ່າຕຣີນີ້ ເຮົາຮູດນຳໄດ້. ຖ້າຮູດໄດ້ນີ້ກໍຕ້ອງໄລ່ເມືອພຸ້ນແຫຼະ. ໂອ້ ສົມມຸດວ່າຖ້າເຈົ້າຮູດປະມານ 3-4 ມື້. ໂດຍ. ຫຼືວ່າສອງມື້ສາມມື້ຂຶ້ນໄປ. ໂດຍ. ແລ້ວອ້າຍມາຈະຮູດໄດ້. ອັນນີ້ມືເປີດຊາກເລີຍ ບໍ່ໃຫ້ຮູດ. ໂດຍ. ໂອ້ ແນວນັ້ນແຫຼະພີ່ນ້ອງເອີຍ. ນີ້ເພິ່ນ ເອົາ ນີ້ລະ ທິດາເຊລະນອງພີ່ນ້ອງເອີຍ. ພໍດີແມ່ນບໍ່? ໂດຍ. ໄປ let's go. ເຮັດແນວໃດ? ປົດບໍ່? ຕ້ອງໄດ້ປົດເນາະ. ແລ້ວກໍສະພາຍບາດນີ້ ຍ່າງບາດນີ້ເນາະ. ຫຍັງນະ ໝາຍແມ່ນບໍ່? ໝາຍໄວ້ມາຮອດນີ້ແມ່ນບໍ່ ຫຼືວ່າແນວໃດ? ແນວນັ້ນ. ໄປ ຍັງບໍ່ຈິ້ວຢູ່. ຮະ? ຂອງຕ້ອງເສັ້ນນີ້ກໍຕ້ອງແບບນັ້ນເດ້. ໂອ້ ຄັນຮູດ ຄັນເຕັມແລ້ວຕ້ອງດຶງແຍກໄວ້. ໂດຍ. ໃຫ້ໝາຍໄວ້ວ່າເຮົາຮອດນີ້. ໂດຍ. ໄປ ໄປເນາະ. ເຮົາລົງໄປທາງໃດນີ້? ທາງນີ້. ລົງສູ່ພີ້ເລີຍເນາະ. ໄປກັບທິດາເພິ່ນ. ໂຍໆ ແຕ່ຂະໜາດບ່ອນຕຸກນີ້ນະ ຍ່າງຊື່ໆນີ້ກໍຍັງຊິເຈັບ ຊິຕົກເຈັບເລີຍ. ໂອ້ໂຫ ໄປທາງໃດນີ້? ນີ້ເນາະ. ໄປ ໂຍ ລາວ ເລິກອີ່ຫຼີພີ່ນ້ອງ. ເກີບມັນຈຶ່ງບໍ່ຢູ່ ຕ້ອງດຶງຈ້ອງຊິລົງຈຶ່ງໄດ້. ມັນໄດ້ທີ່ໄດ ຕົກໄປ. ບອກທິດາ ບອກເຈົ້າຂອງດ້ວຍ ແຮງແລ້ວນະ. ຄ່ອຍໆ ໂອ້ຍ ທິດາຕ້ອງໄດ້ຄ່ອຍໆລົງນະ. ເຊັດ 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 ເຕົ້າເຫ້ຍ ຕາມກະຕໍລົງມາ. ລົງມາທິດາ. ໂອ້ຍ ມັນເຂົ້າເຫ້ຍເນາະ. ນີ້ເຂົ້າເສຍບໍ່ໄດ້ເດີ້. ນີ້ທິດາຂຶ້ນທາງພີ້ ຂຶ້ນງ່າຍສະບາຍກວ່າ. ພຸ້ນ ແກ້ວຕາຢູ່ທາງພຸ້ນ ກຳລັງຮູດຢູ່. ມາ ເຮີ້ຍ ເຫ່ຍແລ້ວ. ຄ່ອຍໆ ຄ່ອຍໆ ຄ່ອຍໆມາ ຄ່ອຍໆມາ. ໂອ້ ພໍແຮງເນາະ. ພັກຜ່ອນແລ້ວບໍ່? ພໍດີບໍ່ນີ້? ເອີ ນີ້ພໍດີ. ນີ້ຕົວນີ້ບັດນີ້. ເອົາໄປ. ເອີ ຮູດໝົດເຊົ້າຫາກໍໄດ້ສາມກະສອບປາຍ. ເອົາ ພີ່ນ້ອງ ພັກຜ່ອນ ກິນນ້ຳກ່ອນ ກິນນ້ຳກິນໃນກ່ອນ. ໂອ້ ຍັງ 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 ແຕ່ຂ້ອຍບໍ່ໄດ້ເຮັດຫຍັງເນາະ ມີແຕ່ອັນນັ້ນຊື່ໆ. ແຕ່ເຈົ້າບໍ່ເຮັດວຽກແລ້ວຢາກເຂົ້າ. ໂອ້ ອັນນີ້ກະປູຫຍັງນີ້ເຂົາເອີ້ນ? ບໍ່ເຮັດກະຫິວ. ມັນກະຫິວເນາະ ຮອດຍາມມັນເນາະ. ໂດຍ. ນີ້ພີ່ນ້ອງ ກະປູ ມີບໍ່ກະປູຫາບຢູ່ນີ້? ດຽວນີ້ບໍ່? ເອີ. ຄັນໄປຫາກາງຄືນນີ້ ໄດ້ ໄດ້. ໂອ້ ຢາກກະປູຫາບມັນແຫຼະແຊບເນາະ ທິດາເນາະ. ຄັນຫາໄດ້ເອົາກະປູຫາບເນາະ. ໂດຍ. ແຊບ ແຕ່ວ່າກາງເວັນບໍ່ມີແມ່ນບໍ່? ກະປູຫາບ ກະປູໂຕແດງໆບໍ່? ບໍ່ແຫຼະ ກະປູຫາບກັບກະປູມີຊີ້ນໆນີ້ ປູເປັນຊີ້ນນັ້ນ. ອໍ ແຊບໄດ໋ ກະປູໃຫຍ່ໆເດ້ ສ່ຳຝ່າມືສ່ຳຫຍັງນັ້ນ. ເຮັດເບີໃໝ່ ເຮັດໄດ້ໃໝ່ດອກ. ຈັກອະຫຍັງຫຍັງ ໃຄແຕ່ວ່າມັນມີແດດແລ້ວກະບົດແດ່ເນາະ. ໂດຍ. ຄັນແມ່ນຢ່າໃຫ້ມີຝົນ ຄັນມີຝົນນີ້ ໂອ້ ນ້ອງໆລຳບາກເລີຍ. ເກືອບແລ້ວ. ເມືອກໍຕ້ອງໄດ້ຕາກເຂົ້າແມ່ນບໍ່? ໂດຍ. ຕ້ອງໄດ້ຕາກແນ່ນອນ. ບາງເທື່ອບໍ່ ບາງເທື່ອຖ້າສົມມຸດບໍ່ມີຝົນນີ້ ເມືອນີ້ບໍ່ໄດ້ຕາກແມ່ນບໍ່? ໂດຍ ເອົາໄວ້ຢູ່ເລົ້າເລີຍບໍ່? ໂດຍ. ນີ້ໄດ້ພີ່ນ້ອງເອີຍ ຖືວ່າຖ້າຫຼາຍຄົນນີ້ກໍປະມານ 3-4 ມື້ກໍແລ້ວນີ້ ໄຮ່ເພິ່ນນີ້ໄວ ໂດຍທີ່ວ່າເຮົາບໍ່ຕ້ອງໄປຕີໄປຫຍັງໃຫ້ມັນເມື່ອຍ ມີແຕ່ຮູດໃສ່ກະເປົາລຽບຮ້ອຍ ຂັ້ນຕອນດຽວ. ຖາມວ່າຄືຊ້າ ແຕ່ວ່າເຮົາເບິ່ງນະ ຄືວ່າຊ້າ ແຕ່ທີ່ຈິງໄວເດ້ພີ່ນ້ອງ. ໄວ ແປັບໆດຽວເນາະ ຜູ້ ຮອດເທິງພຸ້ນລະເນາະ ໄວຫຼາຍພີ່ນ້ອງ. ໝາກເຜັດນີ້ ໂອ້ ເກັບໄດ້ແລ້ວ ໝາກເຜັດນີ້ເນາະ. ໂດຍ. ເຫັນບໍ່ ໝາກມັນສຸກໆນະ ເກັບເມືອກໍໄດ້ແລ້ວ. ຈັ່ງໃດ ເຕັມອີກແລ້ວບໍ່ ແກ້ວຕາ? ເຕັມແລ້ວ. ຍັງ ຜູ້ລະໜຶ່ງກະຍັງເມືອແລ້ວ. ໂອ້ ເອົາອີກຜູ້ກະຍັງ. ຜູ້ໜຶ່ງກະຍັງລະກັບຈູ. ໂອ້ ແນວນັ້ນບໍ່? ໄດ້ສີ່ກະສອບ ຫ້າກະສອບລະກັບເນາະ. ສອງ ສີ່ ຫົກ ເດ້ ຄົນຫົກຄົນເນາະ. ມາ ແກ້ວຕາ ລົງມາ. ໂອ້ ໝາກເຜັດນີ້ຄືຊິຫວານເນາະ ກັດເບິ່ງດູ. ເອົາຫວານເບິ່ງ ໃສ່ວ່າຫວານໝາກເຜັດ. ອ້າວ ໝາກເຜັດເຕີ ປູກຢູ່ເທິງພູສູງໆ ຫວານເດ້. ບໍ່ເຄີຍເຫັນ ບໍ່ເຄີຍກິນ. ໝາກເຜັດຢູ່ສະໝວຍ. ຕ້ອງໄປເກັບໝາກເຜັດເດ້ ຢູ່ເທິງພູພຸ້ນ ບັກສູງໆ. ໄດ້ບໍ່? ເທົ່າໃດຊັ້ນ? ຮະ? ໄດ້ບໍ່? ໝາກເຜັດ ຫຼາຍ ຜູ້ສາວປູກຢູ່ເທິງພູພຸ້ນ ຫວານຈ້ວຍໆ. ບໍ່ແມ່ນດອກ ໝາກເຜັດຫວານ ເວົ້າຢອກຊື່ໆ ໝາກເຜັດຫວານ. ໝາກມັນເຜັດ ເຜັດແທ້ໆ ເອົາວ່າເລີຍ ໝາກເຜັດນະ. ອ້າວ ອີກຜູ້ກະຢ່າງໜຶ່ງເນາະ. ອ້າວ ສູ້ໆຕໍ່ໄປພີ່ນ້ອງ ເປັນກຳລັງໃຈໃຫ້. ໂຊ ຈົນຫູໂລດທາງນີ້ ຈົນໜ້າບິດໜ້າບ້ຽວ. ບໍ່ຕິດອກ ເມື່ອຍ ເປັນສາວໃນເມືອງລະ. ເອີ ມື້ໃດຊິໄດ້ເປັນສາວໃນເມືອງເນາະ. ໂດຍ. ເມື່ອຍແລ້ວເດ້ນີ້. ມື້ໃດອ້າຍຊິມາຂໍຊິແມ. ອີຫຍັງຖືກ? ອີຫຍັງຖືກ? ຖືກເຂົ້າ. ເຂົ້າຖືກບໍ່? ເມັດເຂົ້າບໍ່? ໂດຍ. ໂອ້ ມັນຄັນຄາຍ ຄາຍຕາ. ໂດຍ. ໂອ້ ບໍ່ໄດ້ແລ້ວ ຄັນເອົາອັນນີ້ທາແຮ່ງຕາບອດເລີຍ. ຕ້ອງເອົານ້ຳລ້າງ ທິດາ ນ້ຳລ້າງອັນຄາຍອອກ ມັນຖືກເຫື່ອມັນເລີຍຄັນຄາຍ. ມັນຖືກບາດ. ຖືກບາດເຈົ້າບໍ່? ຕາເປັນບາດບໍ່? ນີ້ເບິ່ງອ້າຍນີ້ກໍເປັນເຖິງວ່າຕາບາດເລີຍ. ຖືກຫຍັງ? ຮະ? ຖືກຫຍັງ? ຖືກລົມ. ລຸກລົ້ມແລ້ວມັນເປັນແບບຄັນລະເກົາ ເກົາເປັນຈັ່ງຊີ້ແຫຼະ. ເມື່ອຍເນາະ ແຕ່ລະຄົນພີ່ນ້ອງ ໂອ້ ເຫື່ອເຕັມເລີຍ. ເບິ່ງເອື້ອຍເຈົ້າກະເນາະ ເຫື່ອກະເຕັມ. ເບິ່ງມື ເອົາເບິ່ງມືນີ້ດູ ແຕ່ລະຄົນນີ້ແຫຼະພີ່ນ້ອງ ສາວເຜົ່າຕາໂອ້ຍ ເອົາເນາະ ໄປຈັບອັນນັ້ນ. ມືກະຄືວ່າແຫຼະ ຄົນເຮັດວຽກ ຄົນດຸ ຄົນໝັ່ນກະປະມານນີ້ເນາະ. ຖ້າຊິໃຫ້ຄືສາວໃນເມືອງກະຕ້ອງເປັນອີກລຸກໜຶ່ງ. ເມື່ອຍເນາະ. ນັ່ງພັກຜ່ອນກ່ອນພີ່ນ້ອງເອີຍ ໃຫ້ນ້ອງໆນັ່ງພັກຜ່ອນກ່ອນ ຈັ່ງໃດຈັ່ງເມືອ. ໝາກເຜັດນີ້ໂຄດງາມເລີຍ ໝາກເຜັດນີ້ ເວົ້າແລ້ວເວົ້າອີກ ໝາກເຜັດນີ້ ເຈັບບ່າເນາະ. ກິນນ້ຳຈົນອີ່ມ. ກິນອີ່ມບໍ່? ແຕ່ຢູ່ຄໍຍັງຢາກກິນເດ້. ອ້າຍນີ້ກິນນ້ຳສອງກືນ ນ້ອຍໆ ອ້າຍກິນ ກິນພໍຢູ່ລອດ ກິນພໍໄດ້ມາກິນຕໍ່ຢູ່ບ້ານ. ອ້າຍກິນຫຼາຍເຈັບທ້ອງ ອ້າຍທ້ອງເສຍ ກິນອັນນີ້ ອ້າຍກິນນ້ຳດິບບໍ່ໄດ້. ເຈົ້າຕ້ອງໝັ່ນຕົ້ມນ້ຳກິນເດີ ຢ່າໃຫ້ກິນຫຼາຍ ມັນມີຄາບຫີນປູນ ແລ້ວຢ້ານດົນໄປແລ້ວມັນຊິສະສົມ ກາຍເປັນໜິ້ວມາໄຂ່ຫຼັງ. ເຫັນບໍ່ ບາງຄົນມັກເປັນໜິ້ວໄຂ່ຫຼັງ ຍ້ອນກິນນ້ຳບໍ່ສະອາດ. ນ້ອງຄືກັນ ຕ້ອງຕົ້ມ ຕົ້ມໃສ່ໃບສີດານັ້ນ ຈັ່ງບໍ່ເຈັບທ້ອງອີກ. ເອົາໃບສີດາມາຕົ້ມ ຫາກົ້ນເດີ ກົກສີດານະ ມາປູກໃກ້ໆເຮືອນນະ ຕົ້ມກິນໄດ້ຈັ່ງດີເດ້. ຟືນກໍມີ ດັງໄຟຕົ້ມຢູ່ນອກ. ບອກກໍຊື້ໝໍ້ ໝໍ້ໄຟຟ້າມີບໍ່? ໝໍ້ຕົ້ມນ້ຳນະ ຍັງບໍ່ມີ. ໂອ້ ຄັນມີໝໍ້ຕົ້ມນ້ຳຍັງວ່າສຽບເອົາ ເອົາໃບສີດາໃສ່ໃນນັ້ນ ແມ່ນບໍ່? ໝໍ້ຕົ້ມນ້ຳຂ້ອຍບໍ່ເຄີຍເຫັນ. ຄືຢູ່ເຮືອນນະເດ້ ຄືຢູ່ເຮືອນອ້າຍເດ້ ມັນແມ່ນອີການີ້. ນີ້ແຫຼະ ຊີວິດຊາວລາວບ້ານປ່າ ພີ່ນ້ອງ ບໍ່ໄດ້ເລີດຫຼູສະເໝີໄປ ແຕ່ກະມີຄວາມສຸກ. ໃຫ້ອ້າຍມາຕັ້ງຕູບຢູ່ພີ້ ຕັ້ງຕູບຄັກໆເດ້ ໃຫ້ມັນງາມໆເດ້ ມຸງໃບຕອງຄໍເດ້ ໃຫ້ນອນຢູ່ພີ້ ຫາປູຫາປາເດ້ ໃຫ້ກ້ານອນເດ້ເນາະ ໃຊ້ຊີວິດຢູ່ພີ້ ຄັກມ່ວນ ມີຄວາມສຸກ. ສັນຍານກໍມີອີກ ໂອ້ຍ ຄັກເລີຍເນາະ ແມ່ສຸລິນ. ອ້າວ ອອກລົງໄປ. ເຕັມແລ້ວສອງ. ເອົາບໍ່? ໂອເຄ ເຕັມ ໂຕນີ້ ໂຕນີ້ຍັງໜ້ອຍໜຶ່ງ. ອ້າວ ກິນນ້ຳກ່ອນບໍ່? ໄປຕໍ່ເລີຍບໍ່? ພຸ້ນໃດ ຜູ້ຊາຍເພິ່ນເກັ່ງນະພີ່ນ້ອງເອີຍ ລຸຍຕໍ່ເລີຍເນາະ. ພຸ້ນ ຮອດເທິງພຸ້ນແຫຼະ ຮູດມືດຽວຊື່ ຮູດແຕ່ລຸ່ມນີ້ ຂຶ້ນໄປເທິງພີ້ ຮູດ ໂອ້ໂຫ ຈົນຮອດພຸ້ນແຫຼະເນາະ. ຄັນຮູດໝົດມື້ນີ້ ຟາກນີ້ໝົດເລີຍນີ້ ມື້ອື່ນນີ້ໝົດຟາກນີ້ເນາະ ປະມານສອງມື້ລຽບຮ້ອຍໂລດ ຄັນສົມມຸດວ່າເຮົາຕັ້ງໃຈຮູດນີ້. ຄັນແຕ່ເຈົ້າພາກັນຮູດນີ້ ມື້ນີ້ນີ້ຮູດໝົດມື້ເລີຍນີ້ ມື້ອື່ນນີ້ຈັກແລ້ວພຸ້ນແຫຼະເນາະ ແລ້ວເລີຍມື້ອື່ນ. ເອົ້າ ແຕ່ພວກນ້ອງບໍ່ໃຫ້ມັນເບິດໄດ ແນວນັ້ນບໍ່? ກະຈົ່ງໄວ້ໜ້ອຍໜຶ່ງ ຮູດໆ ແລ້ວກໍມາກອງໄວ້ນີ້ ນີ້ ຢູ່ຖຽງ. ຢາກໃຫ້ມັນເຕີນ. ແມ່ນຫຍັງມັນເຕີນ? ມັນເຜລີ ຮູດເລີຍ ຮູດສ່ຳນີ້ກໍຄົບຫົກສອບ ຫົກສອບ ຮູດສ່ຳນີ້. ໂອ້ ຢາກໄດ້ຫຼາຍ ຢາກໄດ້ຫຼາຍ ແຕ່ນີ້ໃຫຍ່ແຮງ. ກະສອບໃຫຍ່ ແຕ່ນີ້ນ້ອງຮູດຫຼາຍແຮງ. ເນື້ອທີ່ໃຫຍ່ແຮງ ແຕ່ວ່າມີແຕ່ສີ່ສອບ. ຄວາມໝາຍຄືແບບ ບໍ່ມ່ວນແຫຼະ ບໍ່ມ່ວນເນາະ. ໂດຍ ແບບເຂົ້ານີ້ ໄຮ່ພື້ນກວ້າງ ແຕ່ວ່າເຂົາໄດ້ເຂົ້ານ້ອຍ. ຖືວ່າໄຮ່ບັກກວ້າງເນາະ ໄດ້ເຂົ້າສີ່ສອບພີ່ນ້ອງ. ຖືວ່າເປັນຕາອີ່ຕົນເຂົາເຈົ້າໄດ໋ພີ່ນ້ອງ. ເຂົ້າມັນບໍ່ເປັນ ມັນບໍ່ຄ່ອຍເປັນໝາກ ກະຊອຍກະແຊ. ໂຕນີ້ແຮງເຕັກເນາະ ແຮງໄດ້ນ້ອຍໂຕນີ້ ແຮງ ຄວາມໝາຍຄືໄຮ່ນີ້ກວ້າງ ແຕ່ວ່າເຂົ້ານີ້ບໍ່ເປັນໝາກເນາະ. ຂີ້ໄລ່ດິນ ນ້ອງນີ້ສ່ຳນີ້ ເຂົາວ່າງາມແຮງ. ເຂົາວ່າງາມແລ້ວບໍ່ນີ້? ໂດຍ ເຂົານີ້ ແຕ່ວ່າຮູບຕົວຈິງມັນໜ້ອຍດຽວໜຶ່ງເນາະ. ໂດຍ ຄວາມຫວັງກໍຄືນາບັດນີ້ເນາະ. ນາກໍບໍ່ໄດ້ ນາກໍບໍ່ໄດ້ບໍ່? ພະຍາດ ເປັນພະຍາດ ພະຍາດຖອກທ້ອງຫວາ ຄືຫຼາຍແຮງ ພະຍາດແດງໆ. ໂອ້ ອີ່ຫຍັງເຂົາເອີ້ນ ປີກາຍນີ້ຍັງກຸ້ມກິນບໍ່ເຂົ້ານະ? ກຸ້ມ ເທື່ອ ເພາະພວກນ້ອງບໍ່ໄດ້ກິນເຂົ້າເດີ ເຂົ້າແບບບໍ່ກິນໝົດ ໃຫ້ຈົ່ງໄວ້ເຫຼືອເລົ້າ ໃຫ້ຈົ່ງໄວ້ໃນເລົ້າຄືເກົ່າບໍ່? ໂດຍ. ແລ້ວຊື້ເຂົ້າມາກິນພ້ອມ. ໂອ້ ແນວນັ້ນນີ້ເຖົ້າເຈົ້າເນາະ ຢ້ານບໍ່ເຂົ້າ ເພາະວ່າ 10 ກະສອບ. ຖ້າກິນເບິດນັ້ນກໍຢ້ານນະ ມັນເຂົ້າຕອນນະ ເຂົ້າຂາຍມັນແພງ ກໍເລີຍຊື້ຕອນມັນບໍ່ແພງ. ເອີ ຊື້ເຂົ້າກິນກ່ອນ ຢ້ານມັນແພງແລ້ວ ຈະໄດ້ບໍ່ມີເງິນຊື້. ໂດຍ. ຕອນເຮັດມັນ ເນາະ ລຳບາກພີ່ນ້ອງເອີຍ ຊີວິດເຂົາເຈົ້ານີ້ບໍ່ທຳມະດາ ເພື່ອຈະໄດ້ເຂົ້າໄດ້ນ້ຳມາກິນ. ເອົາ ນັ່ງພັກຈັກໜ້ອຍ ແລ້ວລົງຈັດການຕໍ່. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ.